ນີ້ລະທຳມະຊາດໃນຊົນນະບົດ ບັນຍາກາດຍາມແລງ. ສົມບູນທັງອາຫານເນາະ ຫຍ້າດົກ ຫຍ້າດົກນະ. ຍາມແລງໆ ແມ່ເຖົ້ານີ້ລາວເກີເປັດແລ້ວບັດນີ້ພີ່ນ້ອງເອີຍ. ເກີຫ້ຳບໍ່ແມ່ເຖົ້າ? ເອີນະ ສອງສາມແສນພຸ້ນແລ້ວເອີຍ ສອງສາມແສນ ເປັດລາດພີ່ນ້ອງເນາະ. ຢູ່ທາງກໍມີຄວາຍແມບເລີຍທຸກຄົນ ເຂົາເຈົ້າວ່າຄວາຍເຜືອກ ຈັກວ່າຄວາຍດຳຄວາຍດອນ ກິນສະບາຍເລີຍນະ. ບັນຍາກາດຍາມແລງໆ ມັນແມບຄາທາງເລີຍທຸກຄົນ. ນີ້ແຫຼະໃນຊົນນະບົດເນາະ ໝູ່ບ້ານຊົນນະບົດແບບນີ້ແຫຼະພີ່ນ້ອງ. ສະບາຍ ສະບາຍເດ້ ແມບເລີຍນະທຸກຄົນນະ. ປຸປະປຸປະຢູ່ ຝູງຄວາຍນີ້ໃຫຍ່ຫຼາຍເດ້ ຫຼາຍອີ່ຫຼີພີ່ນ້ອງເນາະ ທີ່ເຮົາເຫັນນີ້. ໂຕນ້ອຍກໍແມບນະ ໂຕນ້ອຍກໍທຸກຄົນ. ຊ່ວງນີ້ມັນແມບຫຍ້າແລ້ວຊ່ວງນີ້ພີ່ນ້ອງ. ນີ້ແຫຼະໃນບັນຍາກາດໃນຊົນນະບົດ ຄວາຍເຂົາເຈົ້າປ່ອຍເດ້ພີ່ນ້ອງ. ຍາມແລງໆ ບັດນີ້ ຍາມລະດູແລ້ງນີ້ກໍປ່ອຍແລ້ວ ທຸກຄົນ ປ່ອຍເນາະ. ເຕັມຢູ່ພີ່ນ້ອງເອີຍ ມີໂຕພີໆ ທຳມະຊາດໃນຊົນນະບົດ ບັນຍາກາດຍາມແລງ ວິຖີຊີວິດແບບດັ້ງເດີມ ລຽບງ່າຍ ເຮັດນາປີເປັນຫຼັກ ອາຊີບຫຼັກໆ ບ້ານນີ້ພີ່ນ້ອງ. ເຮືອນໂຄນະ ເຮືອນໂຄກໍຍັງໄດ້ມຸງແປ້ນຢູ່ພີ່ນ້ອງ ຍັງບໍ່ທັນຮອດ 50 ນະເນາະ. ຍຸກປັດຈຸບັນນີ້ກໍຍັງໄດ້ເບິ່ງໄດ້ຊົມໄດ້ເຫັນ ສວນຜັກເຂົາເຈົ້ານີ້ແອ້ມດີຂະໜາດໃດທ່ານຜູ້ຊົມ ແຕ່ກໍແອ້ມໂດຍແບບໄມ້ເອົາມາແຕ່ປ່າແຕ່ດົງເນາະ. ນັ້ນເປັນກ້າໄດ້ຜັກກາດເຂົານະພີ່ນ້ອງເອີຍ. ເຂົາບໍ່ຊັ້ນລະໂງ່ເຮົາເນາະ ໂງ່ມັນຫຼາຍບ້ານເຮົາ. ເຂົາເຈົ້າມາແຕ່ໄປຊ່ອນໄປຫາກິນໄດ້ບໍ່? ປາຫຍັງ ປາອີດບໍ່ ປາຊິວ? ຊ່ອນຫອຍ. ເອົ້າ ມາແຕ່ເຊແມ່ນບໍ່ນີ້ນະ? ໂຫຍ ຫອຍ ຫອຍຂົມນີ້ບໍ່? ບ້ານເຮົາກໍຍັງຫາກິນແບບດັ້ງເດີມໄດ້ທຸກຄົນເນາະ. ນີ້ເຂົາເຈົ້າເຮັດຮ້ານເໝີເດ້ນີ້ພີ່ນ້ອງ ກຳລັງເຮັດໃໝ່. ຢູ່ໄກກໍໄດ້ເນາະ. ໂອ້ ທາງນັ້ນກໍປູກໝາກຂີດ. ໂອ້ ຮ້ອນຫຼາຍເນາະ ຈົນແກ້ເຊີເນາະນີ້. ແກ້ເຊີແລ້ວກໍພີ່ນ້ອງ ມັນຮ້ອນແຮງ ຂະໜາດຄ່ຳແລ້ວນີ້ ຕາເວັນຈະຕົກດິນເລີຍທຸກຄົນ. ລາວປູກໝາກຂີດນະ ຜູ້ໄທເຮົາຈະເອີ້ນໝາກຂີດທຸກຄົນ. ກຳລັງເລີ່ມເປັນໝາກນີ້ເນາະ. ຍັງອັນນັ້ນຈົນຍຸບ ມັນແດດຮ້ອນແຮງເນາະ. ຜັກຂົມລາວຈົນຍຸບເລີຍທຸກຄົນ. ໃຊ້ນ້ຳໃດໄດ້ນີ້ເນາະ. ບັດກິນນ້ຳເດ້ ເຈົ້າກິນຢູ່ໃສຈ້ະ? ຕົ້ມເອົາຫວາ? ບາງເທື່ອກໍຕົ້ມ ບາງເທື່ອກໍບໍ່ໄດ້ຕົ້ມ ລາວວ່າ. ກິນແບບທຳມະຊາດນີ້ແຫຼະພີ່ນ້ອງເອີຍ ມັນໄກ. ໄດ້ໂຊນ ໄກ່ມີເຫົ່າບໍ່ນີ້ນະ? ໄກ່ເຫົ່າຕິນີ້ ບໍ່ມີນັ້ນເລີຍນີ້ນະ. ກໍດີແລ້ວ ໄກ່ມີຊະເນາະ. ເຫົ່າຢູ່ປະຈຳແນ່ເນາະ ໜຶ່ງມາກະເນາະ. ໂຫ ລະສອງຊັ້ນເລີຍພີ່ນ້ອງເອີຍ ເຮັດທາງນອກເດ້ ເຮັດທາງໃນເດ້ ໂຫ ລາວນະ. ເຂົາໄປຊັ້ນແລ້ວໂງ່ເດ້ມົນນີ້ເນາະ ມັນກິນເບິດລະ. ເຮັດທາງນອກອີກ. ເລາະໄປຕໍ່ພີ່ນ້ອງ. ໂດຍ ນີ້ແຫຼະ ເພິ່ນໄປກາຍມາກາຍເນາະ. ບ້ານນີ້ກໍມີຮ້ານຄ້າເປັນປະຈຳພີ່ນ້ອງເອີຍ ຂາຍເຄື່ອງຂາຍຂອງເນາະ ຫຼືວ່ານ້ຳເຢັນກໍພໍໄດ້ ເພາະວ່າມັນມີໄຟຟ້າແລ້ວນະ. ເລີ ອີຫຼ້ານີ້ຄືດຸແທ້ນີ້ ແກ້ເຊີມີຮ້ອນແຮງເລີຍເນາະ. ນີ້ສາມາດມາແວ່ທັກທາຍກິນນ້ຳກິນໃນໄດ້ພີ່ນ້ອງເອີຍເນາະ. ນ້ຳເຢັນອີ່ຫຍັງກໍມີ ມັນມີຕູ້ເຢັນນະ ຕູ້ເຢັນ ຫຼື ຕູ້ແຊ່ ຮ້ານຄ້າເລັກໃນຊົນນະບົດ. ເຮົາມາພັກຜ່ອນເຊົາເມື່ອຍເຊົາແຂນໄດ້ ເພາະວ່າອັນນີ້ເພິ່ນຫາກະເທໃໝ່ເດ້ນີ້ ຫາກະເລີ່ມເຮັດຮ້ານໃໝ່ທ່ານຜູ້ຊົມ. ຫາກະເລີ່ມເຮັດຮ້ານໃໝ່ນະນີ້ ມີຮອດຖັງນ້ຳກ້ອນ ໃນອະນາຄົດຈະມີຮອດນ້ຳກ້ອນພຸ້ນນີ້ພີ່ນ້ອງ. ມີນ້ຳກ້ອນເດ້ ມາຮອດພີ້ພີ່ນ້ອງເອີຍ ບັກໄກໆເນາະ. ໄດ້ ໂຕນີ້ຈະເປັນອັນເຮືອນປະສົມເດີນະພີ່ນ້ອງ. ອັນນີ້ເປັນເຮືອນຫຼັງໃຫຍ່ ແລ້ວກະແອ້ມດ້ວຍແປ້ນ ແລ້ວກະມຸງດ້ວຍແປ້ນເນາະ ແລ້ວກະຝາໄມ້ເຮ ແຕ່ກີ້ເປັນເຮືອນບູຮານ. ໂຕນີ້ຈະດັດແກ້ແປງແລ້ວໄດ໋. ຖືວ່າປູນຊີເມັນອີ່ຫຍັງກະຄືຊິມາໄກອີ່ຫຼີແຫຼະພີ່ນ້ອງ ແຕ່ກໍພໍໄດ້ແລ້ວເນາະ. ແຕ່ວ່າຫຼັງຄານີ້ຍັງສົມບູນແບບ ຍັງໃຫ້ໄດ້ເຫັນຢູ່ໄດ໋ ເຮືອນອັນບູຮານດັ້ງເດີມແຕ່ກີ້ເນາະ. ໄອ້ພີ່ນ້ອງເອີຍ ຖືວ່າບ້ານນີ້ນີ້ຫຼາຍອີ່ຫຼີທີ່ເຮົາໄດ້ມາເຫັນເນາະ. ຕັ້ງແຕ່ເຮົາໄດ້ໄປທ່ຽວບ້ານນັ້ນບ້ານນີ້ຫຼາຍໝູ່ບ້ານນີ້ ຖືບ້ານນີ້ຖືວ່າຫຼາຍທີ່ສຸດ ຫຼາຍຫຼັງຄາເນາະ ທີ່ມຸງດ້ວຍແປ້ນ ແອ້ມດ້ວຍແປ້ນເນາະ ເກົ່າແກ່ແຕ່ກີ້ນະພີ່ນ້ອງເນາະ. ເຮືອນປູນກໍມີແຕ່ບໍ່ຫຼາຍນະບ້ານນີ້ ສ່ວນຫຼາຍກໍເຮືອນຫຼັງໄມ້ ຫຼັງໄມ້ ແອ້ມດ້ວຍໄມ້ ດັ້ງເດີມແຕ່ກີ້ນີ້. ສັງເກດເບິ່ງກໍມີລີມໂລດພີ່ນ້ອງ ເຮືອນບູຮານແຕ່ກີ້ໄດ໋. ເມື່ອຍໆ ຮ້ອນໆ ມານັ່ງແອ່ນນັ່ງລົມກັນພີ່ນ້ອງເອີຍ. ໂອ້ ສະບາຍດີ. ເມື່ອຍໆເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ຜູ້ຊາຍເຮົາບໍ່ເປັນຫຍັງເນາະ. ນັ່ງແອ່ນນັ່ງລົມດຽວບາດນີ້ ເມື່ອຍຮ້ອນໆເນາະ. ຜູ້ໄທເຮົາພີ່ນ້ອງເອີຍ. ປາຄວາຍແມບນ້ຳພຸ້ນພີ່ນ້ອງ ຄວາຍແຖວບ້ານເຮົານີ້ແຫຼະເນາະ. ໂງ່ຫຼາຍ ໂງ່ ປາດເດີ ໂງ່ຫຼາຍບ້ານຢູ່. ອັນໄປນອນໜ້າບ້ານພຸ້ນເລີຍນີ້ ເອົາຄີມໄປຂາຍກໍໄດ້ຫຼາຍເຕີບເລີຍເນາະ. ເຮືອນແມ່ເຖົ້ານັ້ນຫຼາຍເລີຍນະ ບັກຫຼາຍໆນັ້ນ ຕ້ອງຈອດລົດບັກເລີຍ. ປໍ ຜະລຶກ. ເລົ້ານະມັນບໍ່ໄດ້ໂຮບໍ່ນະ? ບໍ່ ມັນບໍ່ໄດ້ໂຮບໍ່? ເລົ້າຍັງບໍ່ໄດ້ໂຮເນາະ. ໂອ້ ຫຼັງເຍີນີ້ຄືຊິໄດ້ເຂົ້າຫຼາຍຂະໜາດເນາະ. ໝົດຮອດອັນ 500 ຊອບພຸ້ນບໍ່ຈັກນະ ຫຼືວ່າເທາະເອົາບໍ່? ໄມ່ໄດ້ເທາະນະ ເຮັດໃຫຍ່ໄວ້ຊື່ເນາະ ເຮັດເຍີໄວ້ ແຕ່ກີ້ເຮັດແຕ່ກີ້ບໍ່ໄດ້ເນາະ. ອໍ ພີ່ນ້ອງ ເລົ້າເຂົ້າເລົ້າຜະລຶກອີ່ຫຼີ ດຽວໄປເບິ່ງກ່ອນພີ່ນ້ອງເອີຍ. ບັກເຍີໜຶ່ງ ເລົ້າເຂົ້າຜູ້ໄທ ແຕ່ເຮັດມາກໍຖືວ່າຫຼັງນີ້ ໂອ້ ໄດ້ 30 ປີແລ້ວນີ້ເນາະ ອາຍຸການມັນເນາະ. ຖືວ່າເຮັດຫຼັງນີ້ແຫຼະ ທີ່ເຮົາໄດ້ມາຖ່າຍທຳນີ້ ຖືວ່າເຍີກວ່າໝູ່ພີ່ນ້ອງ. ເຕີ ສະບາຍດີ ເອັດພີເລີນະ ເກີເປັດບໍ່? ເບິ່ງຈັກຕົ້ນພີ່ນ້ອງ ເລົ້າລາວນີ້ ສອງ ສີ່ ຫົກ ແປດ 10 12 14 16 ຕົ້ນພີ່ນ້ອງ. ໂອ້ ເທີ ເຮັດຄາວແຕ່ກີ້ເດ້ ເບິ່ງໄມ້ແປ້ນບັກເຍີບັກເຍີພີ່ນ້ອງເອີຍ. ລາວເກີເປັດ ເປັດກຶເຮົານີ້ແຫຼະເນາະ ລ້ຽງໄວ້ ພໍດີຍາມໜ້າເນາະ ລ້ຽງເປັດ ພໍ່ເປັດລາວພີ່ນ້ອງເອີຍ ລ້ຽງເຊີນເຕີຕະລ່າງເລົ້າ ຫຼືວ່າບ້ານເຂົ້າເນາະ ຄັນນັ້ນເນາະ ແຕ່ຄັນຜູ້ໄທເຮົາຈະເອີ້ນວ່າເລົ້າ ເລົ້າເຂົ້ານະ ບາງທ້ອງຖິ່ນກໍອາດຈະເປັນບ້ານເຂົ້າ ພີ່ນ້ອງເຂົາເອີ້ນເນາະ ບໍ່ຄືດຽວໄດ໋. ນີ້ແຫຼະຊາວຜູ້ໄທເຮົາພີ່ນ້ອງ ເລົ້າເຂົ້ານີ້ ມີຮອດອັນເສົາ 16 ຕົ້ນພີ່ນ້ອງ. ໂອ້ ຖືວ່າໃຫຍ່ອະລັງການທີ່ສຸດນະເນາະ. ລົດໄຖນານີ້ເປັນໂຄງອັນບິດຄິວ ໂຄງກາຊ້າງແຕ່ກີ້ເດ້ ບູຮານ ກໍບໍ່ຮູ້ວ່າມັນໃຊ້ງານໄດ້ຫຼືບໍ່ ຄືຊິແມ່ນຢ່າໃຊ້ງານແຫຼະພີ່ນ້ອງເອີຍ. ຖືວ່າເຍີອີ່ຫຼີຫຼໍ່ນະ ໄດ້ຮອດ 500 ຊອບພຸ້ນນີ້ນະພີ່ນ້ອງ ຊິບໍ່ກວ່າອີກ. ເລົ້າເຂົ້ານະບັກເຍີໜຶ່ງພີ່ນ້ອງ ອະລັງການຂະໜາດນີ້ ດູລາມາເຮົາ. ທໍ່ອັນທາງນີ້ແລ້ວມັນເດາະແລ້ວ ລາວວ່າບໍ່ໄດ້ໂຮເດ້ພີ່ນ້ອງເອີຍ ຍັງບໍ່ໄດ້ໂຮເດ້. ເລົ້າເຂົ້ານີ້ເຍີຄັກເຍີແນ່ ເຍີແທ້ເຍີວ່າພີ່ນ້ອງເນາະ. ນີ້ແຫຼະບັນຍາກາດຍາມແລງເຮົາໄດ້ເບິ່ງໄດ້ຊົມເນາະ ຄວາຍມັນແມບນ້ຳຢູ່ພີ່ນ້ອງ ໃນກະໂຕກາງບ້ານເລີຍທຸກຄົນ. ປະຕູກາງບ້ານເລີຍນະ. ໃນບັນຍາກາດຍາມແລງເນາະ ງົວເຂົາເຈົ້າຈະມາເຕົ້າໂຮມ ບາງເທື່ອມັນນອນຢູ່ຕາມທາງໃດໆ ຜູ້ເລີຊິໄປມາກາງຄືນ ມີສະຕິລະມັດລະວັງ ຄອຍຫຼຸດຜ່ອນຄວາມໄວລົງເດີພີ່ນ້ອງ ມາບ້ານນ້ຳດິບເນາະ ບ້ານຜູ້ໄທເຮົານີ້ ເພາະວ່າງົວມັນຈະນອນເລບຕາມທາງເລີຍໄດ໋ ບາງເທື່ອນີ້ມັນເລບຕາມທາງເລີຍພີ່ນ້ອງເນາະ ໃນບັນຍາກາດຍາມແລງໆນີ້ ໂຕນີ້ກໍເຮືອນຫຼັງມຸງດ້ວຍໄມ້ພີ່ນ້ອງ ຊາວບ້ານເຂົາເຈົ້າກໍເມື່ອຍເຊົາແຂນມາແຕ່ເຮັດວຽກເຮັດງານ ກໍນັ່ງພັກຜ່ອນແອ່ນລົມດຽວ ຕາມພາສາໃນຊົນນະບົດບ້ານເຮົາເນາະ. ໂອ້ຍ ງົວເຖິກບັກເຍີພີ່ນ້ອງ ໝົດເຖິກເລີຍນີ້ ເປັນເຈົ້າຖິ່ນເຂດແຖວນີ້ແຫຼະພີ່ນ້ອງເອີຍເນາະ. ກໍໂຊກດີທີ່ເຮົາໄດ້ມາເບິ່ງມາຊົມເນາະ ໃນບັນຍາກາດຊົນນະບົດໝູ່ບ້ານແຫ່ງນີ້ນະ ໄດ້ພີ່ນ້ອງເອີຍ ແລະກະໂຊກດີທີ່ເຮົາໄດ້ມາເຫັນນ້ອງງົວເຂົາເຈົ້າບັກຫຼາຍໆນີ້ ຍັງມີໄມ້ນີ້ ອັນນີ້ໄມ້ນາເຂົາພີ່ນ້ອງ ເຂົາເຈົ້າຊິເອົາມາສ້າງບ້ານສ້າງເຮືອນນີ້ ຕັດມາໄວ້ ໄວ້ໃຫ້ມັນຕາຍແລ້ວກະເຮັດນະ ເຂົາເຈົ້າກໍໄດ້ເນາະ. ນີ້ແຫຼະໃນຊົນນະບົດບ້ານເຮົາພີ່ນ້ອງ ເພື່ອຊິໄດ້ໄມ້ອັນໜຶ່ງເນາະ ບ້ານນີ້ຍັງມີໄມ້ຫຼາຍຢູ່ ເຂົາເຈົ້າຕັດມາໄວ້ ແລ້ວກໍໄວ້ປາດເຮັດບານປະຕູ ເຮັດເຮືອນເອງນະເນາະ ເຮັດເຮືອນເອງບ້ານເຮົານີ້ແຫຼະພີ່ນ້ອງ. ຖືວ່າຫາເບິ່ງຫາຊົມໄດ້ຍາກແຫຼະ ງົວເຂົາເຈົ້ານີ້ເກືອບວ່າຫຼາຍເລີຍ. ຖາມແມ່ເຖົ້ານັ້ນ ລາວວ່າໝົດເຂດນີ້ມັນມາໂຮມຢູ່ບ້ານເຮົານີ້ ລາວວ່າເນາະ. ເຕັມຢູ່ພີ່ນ້ອງເອີຍ ມີໂຕພີໆ ຕຸ້ຍໆ ແຖວນີ້ມັນອຸດົມສົມບູນທັງອາຫານເນາະ ຫຍ້າດົກ ຫຍ້າດົກໜານະ. ໄກ່ແລ່ນແລ້ວພີ່ນ້ອງເອີຍ. ໂອ້ ບ້ານນີ້ກໍເລີ່ມໄດ້ສັນຍານແລ້ວ ເພາະວ່າເຂົາຕັ້ງຫຼັກເຄືອຂ່າຍຢູ່ບ້ານນາໂມພຸ້ນພີ່ນ້ອງ ເມືອງໄຊບົວທອງພຸ້ນ ແຂວງຄຳມ່ວນພຸ້ນນະ. ພໍໄດ້ບາງບ່ອນກໍ ບາງເຮືອນກໍມີໄດ້ ຖາມເຂົາເຈົ້າເນາະ ຕາມການຊັກຖາມໄດ໋. ໂອ້ຍ ງົວມັນຮຸມລົດແລ້ວພີ່ນ້ອງ ໂອ້ ທາງນັ້ນ ມັນເຍີະເກີໄດ໋ແຖວນີ້ນະ ບາງໂຕກໍໄລ່ເລີຍພີ່ນ້ອງ. ນີ້ລະທຳມະຊາດໃນຊົນນະບົດ ບັນຍາກາດຍາມແລງ ວິຖີຊີວິດແບບດັ້ງເດີມລຽບງ່າຍ ເຮັດນາປີເປັນຫຼັກ ອາຊີບຫຼັກໆບ້ານນີ້ພີ່ນ້ອງ ແລ້ວກໍໄດ້ເຮັດໄຮ່ນຳໄດ໋ ບາງເຮືອນກໍຍັງເຮັດໄຮ່ຢູ່ ຍັງເຮັດໄຮ່ຢູ່ໄດ໋ພີ່ນ້ອງເອີຍ. ເລາະໄປເລື້ອຍໆພີ່ນ້ອງ ຊົມບັນຍາກາດຍາມແລງເນາະ. ໂອ້ ງົວມັນກິນລຳມັນຕົ້ນ ແລະ ຍຳປາຍມັນນະພີ່ນ້ອງນະ ຄືຊິແມ່ນແນວໃດກໍໄດ້ຕັດຖິ້ມຢູ່ແລ້ວນະ ເຂົາເຈົ້າກໍບໍ່ໄດ້ໄລ່ໄປໄດ້ຫຍັງເນາະ. ໂອ້ ໃນຍຸກເສດຖະກິດປັດຈຸບັນນີ້ພີ່ນ້ອງ ເຂົາເຈົ້າກໍໃຊ້ລົດຖີບໄຟຟ້າ ບໍ່ໄດ້ກິນນ້ຳມັນເນາະ ເພາະວ່ານ້ຳມັນນີ້ເລີ່ມແພງຂຶ້ນເລີຍນະ ເຂດນີ້ນະ 45 ຫຼື 49 ພັນແລ້ວພີ່ນ້ອງ ເກືອບລິດລະ 100 ບາດເນາະ. ໂອ້ ງົວຮຸມລົດເລີຍພີ່ນ້ອງ ຮຸມເຕັມໝົດແຖວນີ້. ສັງເກດເບິ່ງເຮືອນເຂົາເຈົ້ານີ້ ມີພຽງແຕ່ 27 28 ຫຼັງຄານີ້ກະ ຖາມບ່ອນນັ້ນວ່າ 25 ຖາມໜຶ່ງກໍ 28 ແຕ່ວ່າເປັນຫຼັງເຮືອນທີ່ໃຫຍ່ເດີ່ນກວ້າງ ເຮັດໃຫ້ຄືບ້ານນີ້ກວ້າງຂວາງພີ່ນ້ອງ ຄວາມອຸດົມສົມບູນເດີ່ນບ້ານເຂົາເຈົ້ານີ້ກວ້າງຂວາງດີໄດ໋. ແລ້ວກໍມີຮ້ານຄ້າເລັກໆທີ່ເຮົາກາຍມານະ ໄດ໋ ກໍສະດວກສະບາຍໄດ໋. ແລ້ວກໍຊົນບ້ານເພິ່ນກໍຄືວ່າມີຮ້ານໜຶ່ງແຫຼະພີ່ນ້ອງ ທີ່ເຮົາກາຍມານະ ເຮົາກໍບໍ່ໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ. ແຖວນີ້ເຂົາຍັງບໍ່ໄດ້ຕັກໝົດເດ້ນີ້ ຂີ້ງົວນີ້ພີ່ນ້ອງ ເຂົາຍັງບໍ່ໄດ້ຮ່າຍນີ້ ນີ້ໂຕເຂົາຮ່າຍແລ້ວພີ່ນ້ອງເອີຍ. ເຂົາຈະຂາຍຊອບລະ 20 ພັນກີບ ແມ່ເຖົ້ານັ້ນວ່າພີ່ນ້ອງ. ແລ້ວກໍບາງເທື່ອກໍເອົາໄວ້ເຊີນເຮືອນນາໂຕເອງນີ້ ໃຫ້ມັນງາມ ຍາມເຮັດນາປີເນາະ ເຮັດນາປີພີ່ນ້ອງເອີຍ. ໂອ້ ຍາມແລ້ງໆ ເຂົາເຈົ້າກໍນັ່ງແອ່ນນັ່ງລົມດຽວພີ່ນ້ອງ. ມາເຫັນອີກແລ້ວນີ້ ເຮືອນຫຼັງນີ້ກໍຖືວ່າຍັງເປັນເຮືອນແບບດັ້ງເດີມເກົ່າແກ່ເນາະ ບູຮານແຕ່ກີ້ນະພີ່ນ້ອງ. ໂອ້ ໄປແລ້ວ ໄກ່ໂງ່ງລາວໂທງ ມັນບໍ່ເຄີຍເຫັນພີ່ນ້ອງເອີຍ. ອັນນີ້ຈະເປັນຕົວຜູ້ເດ້ນີ້ພີ່ນ້ອງ ເວລາມັນເພິ່ງນີ້ຈັບທັງຫຼັງມັນນີ້ບໍ່ເຫັນເລີຍ ບໍ່ເຫັນເຮົາເລີຍນະ. ໄດ້ເຫັນນີ້ແລ້ວພີ່ນ້ອງ ເຮືອນບູຮານນີ້ກັນເນາະ. ສະບາຍດີ. ມາຈາກບ້ານແກ້ວວິໄລ ເມືອງວິລະບູລີພຸ້ນແຫຼະ ຈຸດຊຸມເມືອງວັງ ມາທ່ຽວຊົມທຳມະຊາດບັນຍາກາດບ້ານເຮົານີ້ແຫຼະ. ເຮັດທາງບໍ່? ບໍ່ ແມ່ນໄດ້ເຮັດທາງ. ນັ່ງເອນັ່ງລົມດຽວເນາະ ຄ່ຳແລ້ວ ມາແຕ່ໄຮ່ແຕ່ນາບໍ່? ໂອ້ຍ ຄ່ຳຊ່ຳນີ້ນະເນາະ. ໄດ້ພີເລີກິນແລງອະ ຍັງມີໄດ້ພີເລີເລີຍ. ວິດຜັກກາດໃຫ້ໂສດເລີຍເນາະ. ເອົາດອກມາແລ້ວ. ມັນລາເລີຍເດ້ເນາະ ມັນເລີ່ມບໍ່ຢາກງາມແລ້ວ ປູກອີກອະ. ໂອ້ ເປັດມັນເຍີະ ອັນຫ້ຳເລີຍ ແຊວໆມາເລີຍ. ເຍີະແລ້ວ ແລ້ວຜູ້ຊື້ລະຂາຍຢູ່ເປັດອັນນີ້. ຢາກຂາຍໂຕເທົ່າໃດນະ? ໂອ້ ສອງສາມແສນພຸ້ນແລ້ວເອີຍ. ສອງສາມແສນ ເປັດລາດພີ່ນ້ອງເນາະ. ໃຫຍ່. ເອົາແມ່ຫ່ານນະ. ຫ່ານ ໂອ້ຍ ມີໄດ້ມານະດອກ ລາວຈະຂາຍຫ່ານພ້ອມພີ່ນ້ອງ. ໂອ້ ລົດອັນນີ້ຖືວ່າບໍ່ໄດ້ກິນນ້ຳມັນເດ້ນີ້ພີ່ນ້ອງ. ສະດວກສະບາຍເດ້. ຍຸກວິກິດຊ່ວງນີ້ນີ້ຖືວ່າ ອັນ ບໍ່ໄດ້ກິນນ້ຳມັນເລີຍເນາະ. ອັນ ມື້ນີ້ນ້ຳມັນແພງນະລະ ທີ່ລົດນີ້ໄດ້ກິນນ້ຳມັນ. ໂຊກດີຢູ່. ໃຜຂາຍນ້ຳມັນກະເບິ່ງໂທລະສັບກະປ້ຳຕີເດວຢູ່ກະທຶກ. ເອີຍ ລໍຖ້າແລ້ວ ບາງຄົນຈະນອນເຝົ້າ ເຂົາວ່າ ຈັກແມ່ນຫຼືບໍ່ ໃນໂທລະສັບ ພີ່ນ້ອງລາວວ່າ ແມ່ເຖົ້າລາວເຫັນ. ປ້ຳຕີເດວ ຍັງໄມ່ໄດ້ຮອດຄິວຜູ້ນີ້ ຜູ້ນັ້ນເອົາແລ້ວໂຢ ປ້ຳຕີເດວ. ມຸງຫຼັງຄາມັນນີ້ຈະກະຈັກປີແລ້ວປະມານນີ້? ໂອ້ 30 ປາຍແລ້ວ. 30 ປາຍບໍ່? ໂອ້ ບໍ່ຮອດ 50 ປີເນາະ. ມາຢູ່ບ້ານຮອດ 50 ແລ້ວບໍ່ ຫຼືວ່າ 40 ປາຍ? 40 ປາຍເນາະ. ຖືວ່າອາຍຸການໄມ້ນີ້ກໍທົນສົມຄວນເນາະ. ກວ່າສັງກະສີເຮົາເດ້ ໄມ້ແດງເນາະ. ໄມ້ແດງ ໄມ້ແຄ. ໄມ້ແດງໄມ້ແຄລະທົນເນາະ. ໂອ້ ພີ່ນ້ອງເອີຍເນາະ ນີ້ ມາເຫັນອີກແລ້ວໄດ໋ ເຮືອນອັນບູຮານທີ່ເຮົາກາຍໄປກາຍມາ ເຫັນຫຼາຍຫຼັງເລີຍພີ່ນ້ອງ. ນີ້ ມຸງດ້ວຍແປ້ນໄມ້ແຄນໄມ້ແດງລະວ່າ 40 ປາຍປີແລ້ວພີ່ນ້ອງ 30 ປາຍ 40 ປາຍແລ້ວ. ເຮືອນຊົງດັ້ງເດີມແຕ່ກີ້ເນາະ ນີ້ເປັນເຮືອນໃຫຍ່ເດ້ພີ່ນ້ອງ ເຮືອນຫຼັງໃຫຍ່ນັ້ນເນາະ. ທາງນັ້ນຈະເປັນເຮືອນໂຄນະ ເຮືອນໂຄກໍຍັງໄດ້ມຸງອັນ ມຸງແປ້ນຢູ່ພີ່ນ້ອງ ແອ້ມດ້ວຍແປ້ນເນາະ ດັ້ງເດີມ. ໂຕທີ່ເກາະມານີ້ຈະເປັນຫ້ອງນ້ຳລະວ່າພີ່ນ້ອງເອີຍ ແບບບໍ່ໄດ້ລົງມາຕະລ່າງຕະລີເລີຍນະ ຢູ່ເທິງກໍໄດ້. ຖືວ່າເຖິງໝູ່ບ້ານເກົ່າແກ່ດັ້ງເດີມຫ່າງໄກ ແຕ່ເຂົາເຈົ້າກໍມີການດັດແກ້ປ່ຽນແປງແລ້ວ ຄູ່ມື້ນີ້ສະດວກສະບາຍຫຼາຍໆຢ່າງແຫຼະພີ່ນ້ອງເອີຍ. ແຕ່ວ່າເສຍແຕ່ຕະຫຼາດມັນຢູ່ໄກເດ້ ຕະຫຼາດມັນຢູ່ໄກພີ່ນ້ອງ. ຄວາມອຸດົມສົມບູນພີ່ນ້ອງເນາະ 40 ປາຍປີແລ້ວພີ່ນ້ອງ ຍັງບໍ່ທັນຮອດ 50 ນະເນາະ. ຍຸກປັດຈຸບັນນີ້ກໍຍັງໄດ້ເບິ່ງໄດ້ຊົມໄດ້ເຫັນທີ່ເຮືອນເກົ່າແກ່ບູຮານ ຖືວ່າບ້ານນີ້ນີ້ຫຼາຍກວ່າໝູ່ທີ່ສຸດທີ່ເຮົາໄດ້ເຫັນມາ ເປັນຊົນເຜົ່າຜູ້ໄທ ຊົນນະບົດທີ່ຫ່າງໄກ ລະຫວ່າງຊາຍແດນຄຳມ່ວນກັບຊາຍແດນສະຫວັນນະເຂດນະ ພີ່ນ້ອງນະ ທີ່ເຮົາໄດ້ເຫັນເນາະ ເປັນເຮືອນຊົງເກົ່າແກ່ເລຍລໍໃນບ້ານນ້ຳດິບນີ້ເນາະ. ເປັນຫຼັງທີຫ້າທີຫົກເລີຍໄດ໋ ຫຼັງທີຫົກແລ້ວເຮົາມາເຫັນນີ້ພີ່ນ້ອງເອີຍ. ຖືວ່າສຸດຍອດອະລັງການ ຂະໜາດປະຕູປ່ອງເຢມກໍສັງເກດເບິ່ງໂລດ ເປັນປະຕູທີ່ດັ້ງເດີມແຕ່ກີ້ນະ ທີ່ມີແຕ່ເຂົາເອົາໄມ້ນີ້ມາເຮັດໃສ່ໄມ້ນີ້ ມັນເດາະມັນຫຍັງລະພີ່ນ້ອງເອີຍເນາະ. ເສົາກໍເສົາເຫຼັ້ມທະດ້ວຍຂວານ ຂວານຊິວແຕ່ກີ້ນະ ແລ້ວກໍແປ້ນກໍແປ້ນແອ້ມດ້ວຍແປ້ນໄມ້ແຄນ ແປ້ນໄມ້ແຄນ ມຸງກະແປ້ນໄມ້ແດງ ແປ້ນໄມ້ແຄນ ອີ່ຫຍັງຕ່າງໆນີ້ແຫຼະພີ່ນ້ອງ. ໂດຍ ສະບາຍດີ ມາແຕ່ນາບໍ່? ໄປເກີປາ. ໄປເກີປາ. ໂອ້ຍ ຕອນນີ້ນີ້ຖືວ່າລົດອັນນີ້ມີຄ່າຂະໜາດເນາະ. ບໍ່ມີນ້ຳມັນເຕີມ. ມີຄ່າຂະໜາດແລ້ວ ມັນບໍ່ໄດ້ກິນນ້ຳມັນ ລົດໄຟຟ້າ ລົດຖີບໄຟຟ້າ ພີ່ນ້ອງເອີຍ. ບາດໝົດ ບາດມັນໝົດໄຟແລ້ວຊີວິດເນາະ. ໄດ້ບໍ່ 10 ປາຍກິໂລໄດ້ບໍ່? ບໍ່ໝົດແລ້ວ ຊາກເວ້ນເຮົາກໍຄິດ ໄດ້ຢູ່ແລ້ວ. ກາງຄືນແລ້ວເຮົາຊາກໄວ້ເນາະ. ໄດ້ 10 ປາຍກິໂລໄດ້. 10 ປາຍກິໂລ ຊັ້ນຊິໄປເນາະ. ໂຕນີ້ຖືວ່າສະດວກແຫຼະ ປັດຈຸບັນນີ້ພີ່ນ້ອງ ລົດຖີບໄຟຟ້ານີ້ ເຂົາເຈົ້າຂີ່ໄປຫັ້ນມານີ້. ມາແຕ່ນາເນາະ ມາເກີປ່າລາວວ່າ ພີ່ນ້ອງເອີຍ. ມາເບິ່ງຊົມບ້ານເຮົາແຫຼະ ເຮືອນຊົງບູຮານຫຼາຍໆ. ບັນຍາກາດຍາມແລງນີ້ພີ່ນ້ອງ ຫຼັງບັກເຍີນີ້ເນາະ ຫຼັງນີ້ກໍໄດ້. ເປັດໄກ່ລາວແຊວໆຢູ່ ບ້ານບູຮານເກົ່າແກ່ອີ່ຫຼີ. ຖືວ່າຫຼາຍຫຼັງຄາຂະໜາດ ທີ່ເຮົາຍັງບໍ່ທັນໄດ້ໄປເບິ່ງນີ້ກໍຫຼາຍ ພີ່ນ້ອງ ຍັງຫຼາຍເລີຍ ຄ່ຳແລ້ວໄດ໋ນີ້ກະ. ພໍແຕ່ລົດແລ່ນຜ່ານພີ່ນ້ອງ ໝອກຄວັນກໍຈະເຕັມເລີຍໃນຍາມຄ່ຳໆນີ້. ເພາະວ່າລົມມັນສະຫງັດ ເຮັດໃຫ້ມັນຂີ້ຝຸ່ນກຸ້ມຢູ່ບ່ອນເກົ່ານີ້ໄດ໋ ເຮັດໃຫ້ອາກາດນີ້ເລີ່ມຂີ້ຝຸ່ນກໍນານໄປເນາະ. ໝອກຄວັນພີ່ນ້ອງ ເພາະວ່າທາງແດງທຳມະດານີ້ ຍາມຝົນກໍໄປມາສະດວກໄດ້ຢູ່ໄດ໋ ແຖວນີ້ໄດ໋. ເສັ້ນທາງນີ້ມັນບໍ່ລົ້ມພີ່ນ້ອງ ມັນເປັນແຮ່ເນາະ ເປັນຫີນແຮ່. ໄປມາສະດວກ ມີແຕ່ນ້ຳຊິລາດທາງໄປຕໍ່ໜ້ານີ້ ຊິເຂົ້າບ້ານໂພນຄຳນີ້ນະ. ຖືວ່າສຸດແລ້ວ ທີ່ເຮົາໄດ້ມາບ້ານນີ້ ສຸດຂອງແຂວງສະຫວັນນະເຂດແລ້ວນະ. ບ້ານນີ້ມັນຈະຂຶ້ນກັບບ້ານນ້ຳດິບ ມັນຂຶ້ນກັບບ້ານໂພນຄຳນີ້ນະ. ຕໍ່ກັນນີ້ແຫຼະ ປະມານ 1 ກິໂລກໍຮອດບ້ານໂພນຄຳແລ້ວໄດ໋ ພີ່ນ້ອງເນາະ. ມື້ນີ້ກໍເຮົາກໍເດີນທາງໂດຍລົດຈັກມໍເຕີໄຊມາຈົນຮອດຄ່ຳ ຄ່ຳມັບ ແລ້ວວ່າຕາມແຜນນີ້ຈະໄປນອນຢູ່ຈຸດຊຸມເມືອງວັງ ບ້ານແກ້ວວິໄລພຸ້ນ ກັບໄປຄືນອີກນະ ພີ່ນ້ອງນະ. ເພາະວ່າເປົ້າໝາຍນີ້ເຮົາຊິໄປບ້ານນາໂມ ແຕ່ມັນຄ່ຳກ່ອນພີ່ນ້ອງ ກໍເລີຍເຮັດໃຫ້ບໍ່ສາມາດໄປຮອດ ກໍມາເຫັນໝູ່ບ້ານເກົ່າແກ່ ໝູ່ບ້ານບູຮານອີກໝູ່ບ້ານໜຶ່ງ ທີ່ເຮົາໄດ້ເຫັນນີ້ເນາະ. ງົວເຕັມພີ່ນ້ອງ ແລ້ວກະບ້ານບູຮານຫຼັງ ຫຼາຍຫຼັງຄາ. ຖືວ່າບ້ານນີ້ທີ່ວ່າມີບ້ານບູຮານຫຼາຍກວ່າໝູ່ທີ່ສຸດທີ່ເຮົາໄດ້ໄປທ່ຽວຊົມມາ. ແລະກະບັນຍາກາດກະງຽບສະຫງົບ ເພາະວ່າບາງເຮືອນກະບໍ່ມີສັນຍານໄດ໋ ບາງບ່ອນກະ ເຂດນີ້ນະ ບາງບ່ອນກະຈະມີສັນຍານ ໄດ້ສັນຍານຫຼັກ 7 ຫຼັກ 5 ຍ້ອນວ່າມີຫຼັກເຄືອຂ່າຍຢູ່ບ້ານນາໂມ ພີ່ນ້ອງ ເພິ່ນຫາກະຕັ້ງໃໝ່ໆເນາະ. ໄດ້ພີ່ນ້ອງເອີຍ ຫຼັກໆເຂົາເຈົ້າກະໃຊ້ລົດໄຖນານີ້ ເກືອບວ່າຄູ່ຫຼັງຄາເຮືອນໄດ໋ ໃຊ້ໂດຍການລາກແກ່ ບາງເລື່ອງນີ້ເຮົາເຫັນເຂົາແກ່ພື້ນມາຍາມຄ່ຳໆ. ອັນນີ້ກະແກ່ລຳມັນນີ້ ເຂົາເຈົ້າຊິເອົາມາຕັດແລ້ວກໍໄປປຸແລ້ວນີ້ພີ່ນ້ອງເອີຍ. ທາງນີ້ກໍຈະເປັນເຮືອນບູຮານນີ້ ເຮົາໄດ້ເບິ່ງນີ້ເນາະ ເຮືອນບູຮານນີ້ພີ່ນ້ອງ. ຫຼັງບັກເຍີພີ່ນ້ອງເອີຍ ເຮືອນບູຮານເກົ່າແກ່ອີ່ຫຼີຫຼໍນະ. ແກ່ມາແຕ່ສວນເຂົາບໍ່ ຫຼືສວນເອງນີ້ຫວາ? ເອີ ສວນເຂົາ. ເອີ ໄປຂໍນຳເຂົາບໍ່? ມາປຸແລ້ວເນາະ. ແມ່ນແຫຼະ ປຸມັນຕົ້ນພີ່ນ້ອງ ບ້ານເຂົາເຈົ້າກໍໄດ້ ໃນລະດູແລ້ງ. ຈັ່ງໃດກໍໄດ້ປຸແຫຼະ ຫຼັງສົງການພຸ້ນແຫຼະເນາະ. ແມ່ນແຫຼະ ບັດຝົນຕົກ. ແກ່ລາກແກ່ດ້ວຍລົດໄຖນາທຸກຄົນນີ້ ລາວເຮັດຂະມຸກຂະມຸມ ລົດໄຖນານີ້ ສະຫຍາມຄູໂບຕ້າພຸ້ນເດ້ ຈັກເກົ່າແກ່ພຸ້ນເດ້ພີ່ນ້ອງ. ບັນຍາກາດຍາມແລງ. ເອົ້າ ບໍ່ແມ່ນບໍ່ ເຈົ້າເຮືອນຫຼັງນີ້ ບໍ່ແມ່ນຢູ່ເຮືອນຫຼັງນັ້ນບໍ່ນີ້? ເອີ ຫຼັງພຸ້ນ ຈັ່ງພໍ່ຈັ່ງຖິ້ມເຂົາພຸ້ນເນາະ. ເຮືອນບູຮານ ບໍ່ແມ່ນເຮືອນລາວພີ່ນ້ອງ ໂຕນັ້ນກໍບູຮານກັນ ທີ່ເຮືອນລາວນັ້ນກະ ແຕ່ວ່າຫຼັງນີ້ໃຫຍ່ ມາເຫັນກໍຖືວ່າປະທັບໃຈແລ້ວນະ. ຖືວ່າບໍ່ຄິດບໍ່ຝັນວ່າ ໃນຕົກມາປັດຈຸບັນສະໄໝດຽວນີ້ກໍຍັງມີໃຫ້ເບິ່ງໃຫ້ຊົມໃຫ້ເຫັນເນາະ ທີ່ມຸງໂດຍແປ້ນໄມ້ແດງ ໄມ້ແຄນ ແລ້ວກໍແອ້ມໂດຍແປ້ນໄມ້ແຄນນະ. ບານປະຕູແບບດັ້ງເດີມ ເສົາກໍໃຊ້ດ້ວຍຂວານທະອີ່ຫຍັງຕ່າງໆເນາະ. ໂອ້ ຍາມແລງໆ ແມ່ເຖົ້ານີ້ລາວເກີເປັດແລ້ວບັດນີ້ພີ່ນ້ອງເອີຍ. ເກີຫ້ຳບໍ່ແມ່ເຖົ້າ? ລາວເກີຫ້ຳນະພີ່ນ້ອງນະ. ໂອ້ ຫ່ານມັນໄດ້ກິນນະ ວາກໆ ລະຫ່າງມັນເຍີະລະພີ່ນ້ອງເອີຍ. ທັງເປັດທັງຫ່ານທັງໄກ່ໂງ່ງ ຍາບໆໆໆຢູ່ໄດ໋. ຖືວ່າບ້ານນີ້ໄດ້ເປັນບ້ານມະຫາເສດຖີໃໝ່ພີ່ນ້ອງ ທີ່ເຮົາຄ່ອຍເຫັນແຕ່ລະບ້ານ ແຕ່ລະໝ່ອງ ແຕ່ລະບ່ອນ ແຕ່ລະຫຼັງ ຈະເປັນຫຼັງຄາໄມ້ນີ້ເກືອບວ່າ ໂອ້ ຫຼາຍອີ່ຫຼີພີ່ນ້ອງ. ໂດຍສະເພາະເລົ້າເຂົ້າກໍໃຫຍ່ ເຂົາເຈົ້າຈະເຮັດໃຫຍ່ໄວ້ນະ ແຕ່ວ່າຄືເຫັນນັ້ນແຫຼະ ເສັ້ນທາງນີ້ເສັ້ນທາງທຳມະດາ ລົດກາຍມາຈະມີໝອກ ໝອກຄວັນພີ່ນ້ອງ. ເສັ້ນທາງແດງທຳມະດານະ ໝອກຄວັນເຕັມເລີຍພີ່ນ້ອງເອີຍ.